ທີ່ມາທີ່ໄປຄຳວ່າຟ້າວຫຼາຍ ພະລາດຕະພັງຫ້ວຍ. ໂອ້ ເບິ່ງເລື່ອງອີກເລື່ອງໜຶ່ງມື້ນີ້ນະ ທີ່ເຮົານັ້ນ ແລ້ວກໍລໍຕິດຕາມ ແລ້ວກໍລໍລຸ້ນ ແລ້ວກໍຢາກໄປອັບເດດໃຫ້ພີ່ນ້ອງເບິ່ງຕົວຈິງນຳກັນ ວ່າທັງອາເຈືອງກະ ນ້ຳມັນກໍບໍ່ມີຢູ່ໃນລົດນີ້ ກໍເລີຍໄປຢືມອັນນ່າ ລົດອ້າຍເນາະ. ໂດຍ. ໄປຢືມລົດອ້າຍກ່ອນພີ່ນ້ອງເອີຍ. ຜູ້ຊຽງກໍຟ້າວຕອນທີແລກ ຄິດວ່າຊິຕາມໄປນຳຫຼັງເດ້ພີ່ນ້ອງເອີຍ ຢ່າງເທ່ເດ້. ເອົ້າ ບໍ່ເປັນຫຍັງ ໃຫ້ນ້ອງເພິ່ນໄປ ພາກັນໄປກ່ອນ ແລ້ວຊິຕາມໄປນຳຫຼັງ ເພາະວ່າມາຖາມທາງນ້ອງຮາງທີ່ນີ້ວ່າອອກໄປແລ້ວນະພີ່ນ້ອງເອີຍ. ໂອ້ຍ ພີ່ນ້ອງເອີຍ ອັນນີ້ແຫຼະເພິ່ນເວົ້າພີ່ນ້ອງເນາະ ທີ່ມາທີ່ໄປຄຳວ່າຟ້າວຫຼາຍ ພະລາດຕະພັງຫ້ວຍ. ໂອ້ ເບິ່ງພີ່ນ້ອງເອີຍ ດຽວຊິເລົ່າໃຫ້ຟັງເນາະ ຄັນຊິເວົ້າກໍມັນເປັນເລື່ອງອີກເລື່ອງໜຶ່ງມື້ນີ້ນະ ທີ່ເຮົານັ້ນ ແລ້ວກໍລໍຕິດຕາມ ແລ້ວກໍລໍລຸ້ນ ແລ້ວກໍຢາກໄປອັບເດດໃຫ້ພີ່ນ້ອງເບິ່ງຕົວຈິງນຳກັນ ວ່າຕັ້ງແຕ່ຊ່ວງປະມານທ່ຽງແລ້ວ ເຂົ້າມາຖາມທາງອາເຈືອງ ອາເຈືອງຕັ້ງແຕ່ແຈ້ງໄປຫັ້ນແຫຼະພີ່ນ້ອງເນາະ. ແຕ່ວ່າມາເກີດເຫດນີ້ແຫຼະພີ່ນ້ອງເອີຍ ຟ້າວຫຼາຍ ພະລາດຕະພັງຫ້ວຍ ຕົກລົງນ້ຳ ຂຶ້ນບໍ່ໄດ້ເລີຍດຽວນີ້ ເປັນຫຍັງຍັງວ່າຈັ່ງຊັ້ນເນາະ. ເອົາ ດຽວຊິເລົ່າໃຫ້ຟັງພີ່ນ້ອງເອີຍ. ເອົາ ທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເດີພີ່ນ້ອງເດີເນາະ. ສະບາຍດີຍາມຄ່ຳຍາມແລງ ນີ້ແຫຼະພີ່ນ້ອງເອີຍ. ອັນນີ້ກໍເປັນນ້ຳມັນເນາະ ນ້ຳມັນກາຊວນ ແຕ່ວ່າລົດຈັກອາເຈືອງນີ້ ເປັນແອັດຊັງເນາະ ລົດຈັກເຮົາທົ່ວໄປນີ້ໃຊ້ແອັດຊັງ ນ້ຳມັນແດງນະພີ່ນ້ອງ. ຫຼັກໆເລີຍນັ້ນ ນັດທາງອາເຈືອງໄວ້ພີ່ນ້ອງ ນັດທາງອາເຈືອງໄວ້ປະມານ 5 ໂມງ 5 ໂມງແຫຼະ ຊິໄປຮັບທາງອັນເຈົ້າຂອງລົດແທັກເຕີ ຊິໄປເບິ່ງໜ້າງານນຳກັນ ທີ່ວ່າເຮົາຈະໄປເບິ່ງນຳກັນຫັ້ນແຫຼະພີ່ນ້ອງ ໄປບຸກເບີກ ນັ່ງຄຸຍນຳກັນກັບທາງອາເຈືອງ. ແຕ່ວ່າບໍ່ຊຽງວ່າບໍ່ຢາກລໍ ກໍເລີຍໄປເຂດຂອງທາງນ້ອງລາກ່ອນພີ່ນ້ອງ ຢູ່ບ້ານກະດັບນີ້ ບັດກັບມາແລ້ວບັດບໍ່ທັນພີ່ນ້ອງ ທາງອາເຈືອງກະ ນ້ຳມັນກໍບໍ່ມີຢູ່ໃນລົດນີ້ ກໍເລີຍໄປຢືມອັນນ່າ ລົດອ້າຍເນາະ. ໂດຍ. ໄປຢືມລົດອ້າຍກ່ອນພີ່ນ້ອງເອີຍ. ຜູ້ຊຽງກໍຟ້າວຕອນທີແລກ ຄິດວ່າຊິຕາມໄປນຳຫຼັງເດ້ພີ່ນ້ອງ ຢ່າງເທ່ເດ້. ເອົ້າ ບໍ່ເປັນຫຍັງ ໃຫ້ນ້ອງເພິ່ນໄປ ພາກັນໄປກ່ອນ ແລ້ວຊິຕາມໄປນຳຫຼັງ ເພາະວ່າມາຖາມທາງນ້ອງຮາງທີ່ນີ້ວ່າອອກໄປແລ້ວນະພີ່ນ້ອງເອີຍ. ແລ້ວກະ ແຕ່ວ່າຫາກບໍ່ຢາກໃຫ້ນ້ອງເພິ່ນຖ້າດອກ ຄືວຽກງານໂຕນີ້ກະ ທາງຜູ້ຊຽງກະມອບໃຫ້ທາງນ້ອງເພິ່ນແລ້ວພີ່ນ້ອງ ໃຫ້ເບິ່ງນຳກັນ ຕົວຈິງນຳກັນວ່າອັນ ເຂົາເຈົ້າຊິເອົາກວ້າງຍາວເທົ່າໃດນະພີ່ນ້ອງເນາະ. ຫຼັກໆເລີຍກໍຢາກໄປຖ່າຍທຳໃຫ້ພີ່ໃຫ້ນ້ອງ ແລ້ວກໍພູດຄຸຍເບິ່ງຕົວຈິງນຳກັນແຫຼະ ກ່ອນຈະເລີ່ມງານ. ແຕ່ວ່າພີ່ນ້ອງເອີຍ ໄປບໍ່ໄດ້ ນ້ຳມັນອັນນີ້ກໍ 60,000 ກີບ ນ້ຳມັນກາຊວນນີ້ ຍ່າງມາຢ່າງເທ່ພີ່ນ້ອງເອີຍ ປານພະເອກຊ່ອງເຈັດ ຊິໄດ້ເປີດຢູ່ບໍ່ ຊິໃຊ້ລົດ ປາກຂຶ້ນມາໂລດ ນ້ອງຮາງ ນ້ຳມັນນີ້ເວົ້າ ເກືອບແລ້ວພີ່ນ້ອງເອີຍ. ໂອ້ຍ ເຮັດໃຫ້ແມ່ນໄດ້ຜ່າເຄື່ອງ ຕາຍຄັກຂ້ອຍ. ນັ້ນແຫຼະພີ່ນ້ອງເອີຍ ສະຫຼຸບແລ້ວກໍບໍ່ໄດ້ໄປຊ້ຳ ບາດນີ້ບໍ່ມີລົດ ມີແຕ່ວ່າລໍທາງອາເຈືອງມາ ຈັກນ້ອງເພິ່ນຈັກຊິມາຈັກໂມງແລ້ວພີ່ນ້ອງ ແຕ່ວ່າກໍຊິຖ້າຢູ່ນີ້ເນາະ ເພາະວ່າມື້ນີ້ອາດຈະຄ່ຳພີ່ນ້ອງ ຄ່ຳຢູ່ນີ້ ແລ້ວກໍຈະໄປຄ່ຳຢູ່ເຮືອນທາງລຸງເຮີມນຳແດ່ ເພາະວ່າພວກນັ້ນກໍເຂດຕິດຕາມເລື່ອງໄຟ ອັນນັ້ນກໍທາງຊ່າງໄຟຟ້າເພິ່ນກໍຮຽບຮ້ອຍແລ້ວນະ ທາງເພິ່ນໂທມາບອກທາງບໍ່ຊຽງແລ້ວພີ່ນ້ອງ ແຕ່ວ່າຍັງບໍ່ທັນໄດ້ໄປເບິ່ງຕົວຈິງຊ້ຳ ເພາະວ່າເຮົາຂຶ້ນໄປພຸ້ນແລ້ວກໍໄປພີ້ນະພີ່ນ້ອງ ໄດ້ໃຫ້ຊ່າງເພິ່ນເມືອກ່ອນ ແຕ່ວ່າໜ້າງານກໍໂອເຄແລ້ວ ມີແຕ່ວ່າເຮົາໄປເບິ່ງຕົວຈິງນຳກັນອີກເທື່ອໜຶ່ງທາງນັ້ນກໍພີ່ນ້ອງເນາະ. ໂອ້ຍ ເຮັດຄັກເຮັດແນ່ພີ່ນ້ອງເອີຍເນາະ ມື້ນີ້ນີ້ ອັນນີ້ແຫຼະພີ່ນ້ອງເອີຍ ຟ້າວ ຄືທີ່ມາທີ່ໄປຄືເພິ່ນເວົ້າວ່າຟ້າວ ຟ້າວແບບບໍ່ມີເຫດຜົນນະ ມີຢູ່ ແຕ່ວ່າມັນຈະເລີດຕົກຕະພັງຫ້ວຍ. ເອົາ ສຸດແລ້ວ ດຽວປິດໄວ້ກ່ອນ ເພາະວ່າລົດອາເຈືອງນີ້ນ້ຳມັນບໍ່ໄດ້ມີເລີຍເດ້ພີ່ນ້ອງເອີຍ. ມື້ນັ້ນເຕີມໃຫ້ ເອົາເງິນໃຫ້ນ້ອງເພິ່ນ 50,000 ແລ້ວໄປເຕີມນະ. ຮຽບຮ້ອຍເລີຍພີ່ນ້ອງ ທັງພະລັກກະມອງແລ້ວນະ ຮຽບຮ້ອຍເລີຍນ້ຳມັນ. ອ້າຍ ເນາະ ຫັ້ນແຫຼະພີ່ນ້ອງ ມີແຕ່ວ່າໂຕນີ້ກະມີແຕ່ຊິເອົາໄປຄືນຫັ້ນແຫຼະ ຊິເອົາໄປຄືນກ່ອນພີ່ນ້ອງເອີຍ ແລ້ວຈັ່ງ ອັນນັ້ນກໍຊິແນວໃດ ຮ້ານກໍບໍ່ຮູ້ຊ້ຳ ກໍຊິໃຫ້ທາງອາເຈືອງເອົາໂຕນີ້ໄປຄືນເຂົາເຈົ້າ ເອົາໂຕນັ້ນມາແລກມາບໍ່ ຫຼືວ່າແນວໃດ ວ່າຊິເອົາໃສ່ລົດໃຫຍ່ ບັດມັນເປັນນ້ຳມັນຄັດກອງເດ້ພີ່ນ້ອງ ເຮົາກໍບໍ່ກ້າເດ້ ເພາະປານໃດ ນ້ຳມັນຄັດກອງ ນ້ຳມັນເຂົາເຈົ້າແບບໃສ່ຫຼາຍຕຸກແດ່ ມັນເປື້ອນນະພີ່ນ້ອງ ຢ້ານມັນລົດ ຢ້ານອັນນີ້ ເອົາມາລົດຈັກທຳມະດາກໍໄຄແດ່. ໂອ້ຍ ເອົາແຫຼະພີ່ນ້ອງເອີຍ ແພ້ແລ້ວມື້ນີ້ພີ່ນ້ອງເອີຍ ຍອມແລ້ວມື້ນີ້ ຍອມແລ້ວ ມີແຕ່ລໍທາງອາເຈືອງມາກ່ອນເນາະ. ຊຽງກໍຊິນັ່ງຖ້າຢູ່ນີ້ແຫຼະ ດຽວ ປະລັກ ເອົາບໍ່ນົມລູກ ເອົາບໍ່ ເອົາຢູ່ບໍ່ຂະໜົມນະ ຍ່າງນີ້ເຫັນນີ້ໄປນຳຕະຫຼອດໄດ໋ນີ້ກະພີ່ນ້ອງເອີຍ ບໍ່ເອົາອັນນັ້ນ ບໍ່ແມ່ນຂະໜົມອັນນັ້ນນະ ເອີ ອາບແລ້ວນ້ຳ ອາບແລ້ວບໍ່? ຍັງບໍ່? ໂດຍ. ເອີ ໃຫ້ສະບາຍດີກ່ອນ ສະບາຍດີ ສະບາຍດີກ່ອນເລີຍ. ເອີ ສະບາຍດີ ສະບາຍດີ. ເອີ ເອົາ ດຽວລຸງໄປເອົາຂະໜົມມາໃຫ້ລູກກ່ອນ ອັນນ່າ ທ່ານພໍ່ເຈົ້າຊິມາ ມານັ່ງກັນນີ້ກ່ອນ ແລ້ວກໍຈັ່ງໄປອາບນ້ຳເດີ. ຢືນ ຢືນນີ້ກ່ອນ ຈຶກ ຈັບນີ້ ບໍ່ພາຫຼິ້ນລົດ ອັນດຽວມັນຊິລົ້ມ ຈັບນີ້ກ່ອນເດີ. ເອີຍ ເນາະ ເອົາ ດຽວອັນນີ້ເກັບກ່ອນພີ່ນ້ອງ ຍອມແພ້ແລ້ວ ຕອນນີ້ລໍທາງອາເຈືອງມາ ດຽວກໍຈັ່ງຖາມລາຍລະອຽດນຳກັນນັ້ນແຫຼະພີ່ນ້ອງເນາະ ວ່າຄວາມກວ້າງຄວາມຍາວໃດກໍມອບໃຫ້ທາງອາເຈືອງເນາະ ຖ້າວ່າເປັນໄປໄດ້ ຖ້າວ່ານັ້ນກໍລຸຍມື້ອື່ນເລີຍ ຫຼືວ່າຈັ່ງໃດກໍຕິດຕາມ ລໍຖາມເບິ່ງທາງອາເຈືອງເນາະ. ດຽວບໍ່ຊຽງໄປເອົາຂະໜົມມາໃຫ້ທາງອັນນ່າ ພະລັກນ້ອຍກ່ອນ. ເອີ ເອົາ ສະບາຍດີທາງພີ່ນ້ອງກ່ອນ. ໂດຍ ສະບາຍດີ. ໂອ້ຍເນາະ ເຫັນແລ້ວພີ່ນ້ອງເອີຍ. ເອົາ ຍ່າງ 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 ຍ່າງເດີ. ເອົາ ໄປກ່ອນບາດນີ້ພີ່ນ້ອງເອີຍ ມີແຕ່ວ່າເອົາຈັ່ງຊີ້ ນ້ຳມັນໂຕນີ້ ອັນນ່າ ບໍ່ຊຽງເອົາໄວ້ໃຫ້ທາງອາເຈືອງເອົາໄວ້ໄປຕັດຫຍ້າກໍໄດ້ເດີ. ໂດຍ. ແຕ່ວ່າມັນປະສົມໄດ້ເດ້ເນາະ ແມ່ນບໍ່? ໂດຍ. ແລ້ວຕັດຫຍ້າ ແຕ່ວ່າຕັດຫຍ້າກໍຕ້ອງນ້ຳມັນສີແດງ ບໍ່ແມ່ນບໍ່ເນາະ? ບໍ່ ນ້ຳມັນຫວຽດນີ້ ຕອນເຮົາໄປຕັດຫຍ້າ. ເອີ ບໍ່ ຍັງບໍ່ແນ່ໃຈນີ້ ນ້ອງຮັງນີ້ມົ້ວບໍ່ໄດ້ເດ້. ບໍ່ ມັນນັອກໄດ້ຈັກອັນນີ້ ຮຽບຮ້ອຍເດ້ ພາຫົວສູບເລີຍ ໂລດໄດ໋ ມັນໜຽວໄດ໋. ເອົາ ດຽວເອົາໄວ້ນີ້ກ່ອນຊະເນາະ. ໂດຍ. ດຽວເອົາໄວ້ນີ້ກ່ອນ ໃຫ້ຈັ່ງວ່າກັນພີ່ນ້ອງເອີຍ. ເອົາ ດຽວຍ່າງໄປເອົາຂະໜົມຢູ່ລົດພຸ້ນກ່ອນ ເຮືອນນ້ອງສອນກ່ອນ ດຽວຍັງຍ່າງມາອີກເນາະ ພີ່ນ້ອງເນາະ. ມາຕໍ່ກັນ ໂອ້ຍເນາະ ຍັງບໍ່ທັນມາຢູ່. ເອີຍ ເປັນນີ້ເດີທາງນີ້. ກິນຫຍັງນະ? ເອີ ກິນເຂົ້າ ກິນເຂົ້າ. ໂດຍ. ໂອ້ຍ ກິນເຂົ້າເນາະ. ເອົາ ຫັ້ນແຫຼະພີ່ນ້ອງເອີຍ ລໍລຸ້ນລໍຊົມນຳກັນຄຳຕອບເນາະ. ຂະໜົມລະ. ໂດຍ ຂອບໃຈເດີ. ໜຶ່ງ ສອງ ໄດ້ຫຍັງກິນເຂົ້າ? ກິນກັບປາ. ໃຊ້ໄມ້ອ້າຍໄດ້ຢູ່ນຳເຈົ້າຫັ້ນລະວ່າ. ໂດຍ. ໂອເຄ ເອົາ ເອົາ ມາເລີຍ. ໂອ້ຍ ໃຫ້ຢູ່ສາວ. ມື້ອື່ນອີກແລ້ວອະ. ຮະ? ມື້ອື່ນອີກແລ້ວ. ເອົາ ມານັ່ງພີ້ກ່ອນ ພີ້ ມານັ່ງນີ້ກ່ອນ. ເອົາ ໂອເຄເລີຍ ສະເອົາມາແລ້ວກໍພໍດີລະ. ເອີ ດຽວຊິເລົ່າເຫດການໃຫ້ຟັງ ແລ້ວເອົາຖາມເຈົ້າກ່ອນກໍໄດ້. ອັນ ເປັນຈັ່ງໃດເກາະ ມາແລ້ວ? ໂດຍ ລະວ່າມື້ອື່ນອີກ. ເອົ້າ ຄືວ່າມື້ອື່ນ ເປັນຈັ່ງໃດ? ມື້ນີ້ລະເມືອຄ່ຳ ຊວນເຂົາ ເຂົາເຈົ້າເຮັດອັນໄກ່ ເຮັດຫຍັງກະເທີນຢູ່ລະ ເຮັດໃຫ້ແລ້ວຄືນມື້ນີ້ເລີຍລະວ່າ. ມື້ອື່ນນີ້ກໍໄປແຕ່ເຊົ້າ. ເຈົ້າຂີ່ອັນລົດອັນນີ້ບໍ່ໄປ? ໂດຍ. ລົດລຸງຊັ້ນບໍ່? ແມ່ນ ລົດອ້າຍຂ້ອຍ. ເອີ ລົດເຮົາບໍ່ມີນ້ຳມັນ. ເອີ ບັດນີ້ມື້ອື່ນນະຈັກໂມງຫັ້ນນະ? ປະມານແຕ່ເຊົ້າແຫຼະ. ຕອນເຊົ້າເນາະ? ໂດຍ. ເອີ ຄັນວ່າເຊົ້າຫຼາຍກະຄືວ່າແນ່ ຄັນວ່າອ້າຍບໍ່ທັນກະມີແຕ່ວ່າຝາກເຈົ້າຫັ້ນແຫຼະເດີ. ໂດຍ. ເຈົ້າພາລາວໄປເລີຍກໍໄດ້ ເບິ່ງໜ້າງານ. ໂດຍ. ເບິ່ງໜ້າງານຫັ້ນແຫຼະເນາະ ເອົາອັນນ່າ ງົບມາແລ້ວ ແຈ້ງບອກລາວວ່າ 5 ລ້ານເນາະ ແລ້ວກໍເຈົ້າກໍເບິ່ງແລ້ວວ່າມັນຕາມເຫດຕາມຜົນ ບາງເທື່ອຖ້າອ້າຍໄປບໍ່ທັນ ເພາະວ່າ 8 9 ຫຼືວ່າ 9 ໂມງ 10 ໂມງຈັ່ງຊີ້ກໍອ້າຍໄປທັນຢູ່ ຫຼືວ່າ 9 ຫຼືວ່າ 10 ປະມານ 9 ໂມງນີ້. ໂດຍ. ຄັນວ່າເຊົ້າຫຼາຍອ້າຍກໍລຸກບໍ່ໄຫວຄືກັນແຫຼະ. ເອີ ວຽກລາວຢູ່ ຍັງບໍ່ທັນໄດ້ໄປມື້ນີ້ເນາະ. ໂດຍ. ເອົາ ຍັງບໍ່ໄດ້ໄປ ເຈົ້າມາແຕ່ໃສຊັ້ນ? ມາແຕ່ຖາມລາວແຫຼະ. ມາແຕ່ພຸ້ນບໍ່? ໂດຍ. ອ້າຍແດນຂີ່ລົດລົງໄປພຸ້ນໃດ໋ ກີ້ນີ້ກະ ອັນວ່າເຮືອນລາວຢູ່ລົງໄປຫັ້ນບໍ່? ແມ່ນ. ຢູ່ຊ້າຍມືຫັ້ນບໍ່? ໂດຍ. ໂອ້ ບັດນັ້ນບໍ່ໄດ້ຖາມ ບັດຖາມເຮືອນແມ່ຕູ້ ອັນໝ່ອງລົດອັນນ່າ ອີຊູຊູສີບອນ ລາວລະບໍ່ຮູ້ຫຍັງ. ອ້າຍແດນລົງໄປ ແດນລົງໄປແລ້ວ ມາຖາມແລກໆນັ້ນນະ ຄິດວ່າເຈົ້ານະໄປກັບລາວນັ້ນຢູ່ພຸ້ນແລ້ວ ບໍ່ໄດ້ໄປເນາະ. ໂດຍ ບໍ່. ນີ້ລະ ເບິ່ງ ອ້າຍໄປຊື້ນ້ຳມັນມານະ ເດ້ ຢູ່ບັນໄດເທິງນະ. ໂດຍ. ຊື້ມານ້ຳມັນກໍຜິດ. ນ້ຳມັນຫຍັງ? ນ້ຳມັນກໍຊວນ ນ້ຳມັນໃສ່ລົດໃຫຍ່ ຊື້ມາແລ້ວນຶກວ່າຊິມາໃສ່ລົດຈັກເຈົ້ານະ ອ້າຍວ່າຊິຂີ່ໄປຕາມຫຼັງໄປນຳເຈົ້າວ່າ. ໂດຍ. ມາແລ້ວມັນບໍ່ແມ່ນນີ້ຕິບາດ. ເຮັດແມ່ນ. ມັນບໍ່ແມ່ນ ບາດນີ້ກໍເລີຍບໍ່ໄດ້ເອົາໃສ່ ເປັນນ້ຳມັນກະຊວນ ເປັນນ້ຳມັນລົດໃຫຍ່. ໜ້າຊິບໍ່ແມ່ນບໍ່? ບໍ່ແມ່ນເດ້ ມັນຕ້ອງສີແດງນະວ່າລະ. ນ້ຳມັນຫວຽດ. ຮະ? ແຕ່ວ່າໃຫ້ຊື້ນະ ຊື້ນ້ຳຫວຽດອັນນີ້ນະ. ແມ່ນ. ຮະ? ແມ່ນ ແມ່ນແຫຼະ ນ້ຳມັນ ນ້ຳມັນລົດຈັກບໍ່? ໂດຍ. ອໍ ເວົ້າແທ້ໃດ໋ ມັນບໍ່ແມ່ນສີແດງ ບໍ່ແມ່ນບໍ່? ບໍ່ແມ່ນ ນີ້ ໂຕນີ້ນ້ຳມັນຫວຽດເດ້ ນ້ຳມັນຫວຽດໂຕນີ້. ເຈົ້າເຄີຍເຕີມແບບນີ້ບໍ່? ໂດຍ. ບໍ່ ສ່ວນຫຼາຍຢູ່ບ້ານເຮົາບັດສີແດງເນາະ ນ້ຳມັນລົດຈັກນະ ໂດຍ ໜ້າຈັ່ງຢ້ານນະ ແມ່ນບໍ່? ແມ່ນ ນ້ຳມັນ ນ້ຳມັນລົດຈັກບໍ່? ໂດຍ. ບໍ່ໄດ້ແມ່ນລົດໃຫຍ່ບໍ່ລະ? ບໍ່ແມ່ນ ລົດຈັກ. ນ້ຳມັນລົດໃຫຍ່ມັນເປັນແບບນີ້ ແຕ່ວ່າມັນຄືອັນນັ້ນ ຄືໂຕເຮົາອັນນັ້ນ ເຮົາຖອກໄຂ່ຫັ້ນ. ໂອ້ ແຕ່ວ່າກິ່ນນີ້ກໍກິ່ນຄືນ້ຳມັນອັນຊ່າງເນາະ. ໂດຍ. ແຕ່ວ່າແຄ່ຄົນລະສີຊື່ໆນະ ອັນນີ້ເນາະ. ແບບນ້ຳມັນຫວຽດມັນເປັນແບບນີ້ເດ້ ບໍ່ໃຫ້ລົງກັນກັບນ້ຳມັນລາວ. ຫວຽດມັນບໍ່ໃຊ່ສີແດງ. ອໍ ສະຫຼຸບແລ້ວນີ້ແມ່ນບໍ່ນີ້? ໂດຍ ແມ່ນ. ໂອ້ຍ ພີ່ນ້ອງເອີຍ ຫົກປານໜ້າເຮືອອີກໄດ໋ສະບາດນີ້. ອັນນັ້ນມານີ້ໄດ໋ ວ່າຊິເທໃສ່ແລ້ວກໍ ຕະກີ້ວ່າຊິຂີ່ຕາມໄປນຳເຈົ້າພຸ້ນໃດ໋ ດີແຕ່ບໍ່ໄດ້ໄປຊະເນາະ. ໂດຍ. ຄັນໄປກໍແມ່ນຊິທ່ຽວກັບໄດ້ກັບມາຊື້ອ້າຍຊະ. ໂຕນີ້ໄດ້ແລ້ວ 60. 60 ພັນອ້າຍຊື້ນີ້. ນີ້. ໂອ້ ບ່ອນນ້ຳມັນເຈົ້າກໍເບິດຄັກຢູ່ເນາະ. ໝົດເລີຍ ຕິດບໍ່ໄດ້. ໂອ້ຍ ເອົາອັນນ່າ ນ້ອງຮັກ ເອົາອັນໄມ້ອັນໃສ່ໃຫ້ເຈີງແດ່. ເອົາ ຄັນວ່າໄດ້ເດີ ໄປລອງເບິ່ງຊະໄປ. ໂດຍ. ແທ້ບໍ່? ລອງຄັນເກົ່ານີ້ໄປຫຍັງ ເອົາ ຄັນວ່າມັນເປັນຫຍັງມາ ມັນໄດ້ຜ່າເຄື່ອງໃດ໋. ບໍ່ ຄັນໃໝ່ກໍໄດ້. ບໍ່ເປັນຫຍັງບໍ່? ໂດຍ. ຮ້ອຍບໍ່? ໂດຍ. ແມ່ນ. ໃສ່ເບິ່ງຫາ ຢ່ອງອັນນັ້ນ ໃສ່ເປີດເບິ່ງຢູ່ຫາ. ເອົາ ເຈົ້າເປີດຝາຢູ່ຫັ້ນຊິດົມເບິ່ງ ມັນຄ້າຍກັນບໍ່? ມັນຕ່າງກັນ. ໂອ້ ແມ່ນອີ່ດອກເນາະ ນ້ຳມັນກັບ ຖືກຕ້ອງແລ້ວຊະ ຕ້ອງດົມກິ່ນຈັ່ງຊິຮູ້ເນາະ. ໂດຍ. ກິ່ນມັນຍັງແບບດຽວກັນເລີຍກັບນ້ຳມັນຊ່າງສີແດງ ແຕ່ວ່າກິ່ນນ້ຳມັນກະຊວນນີ້ມັນກະຊິແບບ ແມ່ນອູດໆ ອູດໆແບບໜຶ່ງເນາະ. ໂດຍ. ໂອ້ຍ ໄປໃສ່ ເອົາໄປລອງໃສ່ເບິ່ງລະ ໄປໃສ່ເບິດຫັ້ນລະ ໜ້າກະໃຈ. ເພາະວ່າມື້ອື່ນເຈົ້າກໍພໍດີແລ້ວ ແລ່ນວຽກງານ. ໂດຍ. ກຸນແຈຢູ່ນີ້ເລີຍ ຢູ່ໃນລົດນີ້ເດ້. ຕິດບໍ່ໄດ້ຊ້ຳລົດ. ສະຕາດນັ້ນໄດ້ຢູ່ ແຕ່ວ່າມັນຄ້ອນນີ້ເດ້ ເລັ່ງບໍ່ອອກ. ເມື່ອຍເດ້ຂ້ອຍ. ສະຫຼຸບແລ້ວເອົາໄປເອົາມານີ້ແມ່ນເນາະ. ໂດຍ. ໂອ້ຍ ອ້າຍນັ້ນຊື້ນ້ຳຫວຽດ ອ້າຍນະ ນ້ຳມັນຫວຽດ. ໂອ້ ເອົາ ເບິດນີ້ກໍຊິບໍ່ເຕັມກໍຫຼາຍເຕີບແລ້ວເນາະ. ໂດຍ. ໂອ້ຍ ເບິ່ງເດີຄົນນ້ອຍອະ. ໂອເຄ ເອົາເກັບກະຕຸກມັນໄວ້ຫາຍອີກ ເອົາໄວ້ຫ້ອຍໄວ້ຫົວພຸ້ນ ວ່າຍາມຢາກເອົາໄປຊື້ໃນປ້ຳກໍຈັ່ງອັນນີ້ເດີ ເດີ ມັນໜີບຫົວລະຫະ. ນະ ໄວ້ ຢ່າມອອກ ຢ່າມອອກ. ໄປລອງເບິ່ງບາດນີ້ ຮຽບຮ້ອຍບໍ່ຈັກ? ບໍ່. ໄປ ບໍ່ລັບບໍ່? ບໍ່. ຂຶ້ນເລີຍເຂັມ. ເຂັມຂຶ້ນບໍ່? ໂອ້ ບໍ່ຫຼັບບໍ່? ເຊື່ອງເບິ່ງດີໆໄດ໋. ບໍ່ ນ້ຳມັນລົດເຮົາຈື່ ຂອງແທ້ເນາະ. ໂດຍ. ເອົາ ຄັນວ່າມັນຫຼັບນີ້ມັນນັອກແລ້ວເນາະ. ໂດຍ. ຊາດແຫຼະນີ້ພີ່ນ້ອງ ນີ້ແຫຼະ ການສະຫຼຸບແລ້ວນີ້ ເປັນຄົນບໍ່ຮູ້ເອງຊະພີ່ນ້ອງເອີຍເນາະ. ໂອ້ຍ ແລ່ນຟ້າວແຮງໂດດໄດ໋ ຟ້າວແລ່ນຕາຕັ້ງເລີຍໄດ໋ ເພາະວ່າຢາກໄປເບິ່ງຫັ້ນແຫຼະ. ໂດຍ. ດີແຕ່ວ່າອ້າຍບໍ່ໄດ້ໃສ່ແຫຼະ ກໍໄດ້ບໍ່ໄດ້ໄປເນາະ. ໂດຍ. ຊັ້ນແຫຼະ ອ້າຍໄປຄົນດຽວກໍແມ່ນຊິທ່ຽວຊື່ໆຊະນີ້ເນາະ. ໂດຍ. ໂອ້ ສະຫວັນຍັງຟ້າມີຕາຊະນີ້ເນາະ ອ້າຍບໍ່ນຳທາງໄປຄົນດຽວ. ໂອ້ຍ ໂຊກດີໄປຊະນີ້. ຍັງຢູ່ລາວ. ເຮົາໄປແລ້ວກໍເຫັນລາວ ລາວວ່າ ລາວເມືອໃນແຄມທາງເດ້ ລາວເມືອຄັນໜຶ່ງ ລາວເມືອ ເຫັນຫົວໜ້າລາວເມືອກ່ອນ ຕີນຊອດລົດ ລົດຕີນຊອດ ລົດຕີນຊອດ. ໂດຍ ແລ້ວກໍເມືອກ່ອນ. ໂອ້. ລູກລາວຈັກຫຼານລາວຈັກໝູ່ລາວຍັງເຮັດຢູ່ລາວ ລາວບໍ່ທັນ ຢາກສ້າງແປງລົດນີ້. ສະຫຼຸບແລ້ວນີ້ ເອົາເປັນມື້ອື່ນເນາະ. ໂດຍ. ມື້ອື່ນລະເຈົ້າພາ ເຈົ້າຂີ່ລົດຈັກນະໄປຮັບລາວເລີຍກໍໄດ້ ຊັ້ນກະ. ໂດຍ ມື້ອື່ນລາວໃຫ້ໄປຮັບມື້ອື່ນ. ແຕ່ວ່າເບິ່ງກ່ອນ ປະມານ 9 ໂມງ ໄດ້ບໍ່ລະ? ໂດຍ ຢ້ານລາວໄປວຽກອີກບໍ່ຈັກ. ໄປຈັກໂມງຊະບາດນີ້? ແຕ່ເຊົ້າຫັ້ນ. ຈັກໂມງເຈົ້າວ່າເຈົ້າຊິໄປຮັບລາວນະ? ປະມານ 6 ໂມງບໍ່ 7 ໂມງ. ເອີ ຕອນ 7 ໂມງນີ້ພໍດີຢູ່ເນາະ. 7 ໂມງລາວວ່າ ຄັນໄປເບິ່ງແລ້ວກໍຖືກແລ້ວກໍເຮັດເລີຍລາວ. ຄັນແບບຖືກແລ້ວກໍເຮັດເລີຍ. ດຽວເດີ ເອົາຈັ່ງຊີ້ກໍໄດ້ 7 ໂມງແລ້ວເຈົ້າມາສູ່ເຮືອນອ້າຍເດີ. ໂດຍ. ອ້າຍຊິອອກໄປເບິ່ງນຳ ແລ້ວກໍ ໂດຍ ພໍດີແລ້ວກໍຕາມໄປນຳກັນເລີຍ ຄັນວ່າໂອເຄກໍໃຫ້ລາວລຸຍເລີຍມື້ອື່ນເນາະ. ໂດຍ. ເພາະວ່າເປັນຫຍັງ ອ້າຍຢາກເບິ່ງນຳ ມັນກວ້າງຄວາມຍາວ ຫັ້ນແຫຼະພີ່ນ້ອງເອີຍ. ໂອ້ຍ ດີໄປຊະມື້ນີ້ເນາະ ຄັນວ່າອ້າຍໄປນະແມ່ນຜູ້ດຽວໄດ້ກັບມາຊື່ໆມື້ນີ້ນະ. ໂດຍ. ທາງເສັ້ນນັ້ນຍັງບໍ່ເຄີຍໄປຄົນດຽວຊ້ຳ. ໂດຍ. ໂອ້ ເນາະ ນ້ອງຮັງ ອັນນີ້ແຫຼະ ຟ້າມີຕາ ສະຫວັນມີໃຈ ບໍ່ໃຫ້ເຮົາໄປຄົນດຽວ. ຟ້າວແທ້ຟ້າວວ່າໄດ້ມານີ້ ຕອນແຮກແລ່ນມາຫານ້ອງຮັງກ່ອນ ຖາມ ເອົາ ເຈືອງໄປແລ້ວ ໄດ້ແລ່ນ ໂອ້ ສົງໄສແລ່ນອອກໄປພຸ້ນແລ້ວນີ້ ແລ່ນກັບໄປພຸ້ນ ໄປຊື້ນ້ຳມັນມາເຕີມ ບັດມາເປີດບໍ່ ແລ້ວວ່າຊິໃສ່ ບັດເປັນນ້ຳມັນແບບນີ້ ອ້າຍກໍເລີຍຢ້ານ. ໂດຍ. ຢ້ານເຄື່ອງມັນນັອກເດ້. ໂດຍ. ເພາະບໍ່ເຄີຍເຕີມນ້ຳມັນລົດຈັກຈັກເທື່ອ ແຕ່ວ່າບໍ່ຮູ້ວ່ານ້ຳມັນຫວຽດນີ້ເປັນແບບນີ້ຫັ້ນນະ. ໂດຍ ນ້ຳມັນຫວຽດ. ເຮົາໃສ່ ແຕ່ກີ້ເຮົາໃສ່ໃນຫວຽດກໍເປັນແບບນີ້ຕະຫຼອດ ແຕ່ວ່ານ້ຳມັນນີ້ໄວ້ຢູ່ປ່າ ມັນຄ່ອຍບົກ. ມັນບົກໄດ້ໄວ້. ອໍ ມັນເຫີຍເດ້ນ້ຳມັນອັນນີ້ນະ. ໂດຍ. ນ້ຳມັນອັນນັ້ນ ນ້ຳມັນລົດຈັກພວກນີ້ມັນເຫີຍຢູ່ແລ້ວ. ໂດຍ. ຢູ່ໃສກໍຄືກັນ ຖ້າເຮົາບໍ່ປິດຝານີ້ນະ ມັນເຫີຍອອກ ມັນຄ້າຍໆຄືແກັດຫັ້ນແຫຼະ. ໂດຍ. ເພາະວ່າເວລາເຮົາລົງ ມັນກິ່ນຂຸນຄືແກັດນະ ມັນແຍ່ ໂອ້ຍ ຂຶ້ນສະໝອງແປັບດຽວໂລດເດ້ ນ້ຳມັນອັນນີ້ກະ. ໂດຍ. ເນາະ ໂອ້ຍ ມາຖອດສົ່ງໃຫ້ກັນເບິ່ງລະບາດນີ້. ໃຄຢູ່ ປິດຢູ່ເນາະ. ເອົາ ໄດ້ແລ້ວຊະພີ່ນ້ອງເອີຍ ສະແດງວ່ານີ້ ໂອ້ ເນາະ ລົດຈັກຄັນນີ້ນີ້ ຮູ້ໃຈເດ້ຊະແບບນີ້ເນາະ. ໂດຍ. ຮູ້ໃຈຄົນນີ້ພີ່ນ້ອງ ລາວບໍ່ຢາກໃຫ້ໄປຄົນດຽວ. ເອົາດີລໍເດ້ ຄັນວ່າຄືນ້ຳມັນຖືກ ແບບວ່ານ້ຳມັນ ສີແດງ ສີແດງນະ ໄປຄົນດຽວນີ້ ກັບມານີ້ຈົມບໍ່ແມ່ນງ່າຍອີກເດ້ຫະ. ໂດຍ. ໂອ້ ລົດຈັກຄັນນີ້ຮູ້ໃຈຄົນໄດ໋ນີ້ພີ່ນ້ອງ ລົດຈັກອັນນີ້ແຫຼະ ຄືແບບນີ້ ໂອ້ ຮູ້ຈັກຫ້າມເນາະ ແລ້ວວ່າຊິເທໃສ່ໄດ້ ມາປັກບໍ່ເຫັນນ້ຳມັນອັນນີ້ແລ້ວ ກໍເລີຍຢຸດເລີຍ ມານັ່ງຖ້າຢູ່ນີ້ກ່ອນ. ແຕ່ວ່ານ້ອງຮັງກໍວ່າ ນີ້ແຫຼະອ້າຍ ນ້ຳມັນຕົວນີ້ແຫຼະ ນ້ອງມີແຫຼະ ແຕ່ອ້າຍນະບໍ່ໝັ້ນໃຈ ເພາະວ່າບໍ່ເຄີຍເຕີມເດ້. ນ້ອງຮັງກໍວ່າ ອາເຈືອງເຄີຍເຕີມຕົວນີ້ແຫຼະ ອັນນີ້ແຫຼະ ແຕ່ອ້າຍບໍ່ໝັ້ນໃຈ ອ້າຍກໍບໍ່ເຮັດນະ. ໂດຍ. ເນາະ ເອົາ ໂຊກດີໄປຊະພີ່ນ້ອງ ບໍ່ໄດ້ເດີນທາງໄປຄົນດຽວ. ຄັນວ່າຄືໄປຄົນດຽວນັ້ນພໍແຮງລະ ມືດຊັບ ຫຼົງທາງອີກຊັ້ນບໍ່ຈັກ. ໂດຍ. ໂອ້ ເຂົ້າໄປພຸ້ນກໍຊອກແຊກເຕີບຢູ່ເດ້ ເຂົ້າປ່າພຸ້ນກະ ເມືອຄ່ຳເລີຍແຫຼະ. ະມັນກໍໄກເຕີບຢູ່ເດ້ ປະມານ 4 ຫຼັກພຸ້ນບໍ່ຈັກ ໄປກັບແປດຜົວ ໄກເຕີບຢູ່ເດ້ ທາງເອົາເລື່ອງຢູ່. ເອົາ ສະຫຼຸບແລ້ວນີ້ເຈົ້າກໍມາແຕ່ພຸ້ນແມ່ນບໍ່? ໂດຍ. ໄປຄຸຍວຽກກັບລາວຢູ່ຫັ້ນເນາະ? ໂດຍ. ຢືມລົດອ້າຍໄປ. ໃຊ່ ລົດອ້າຍເຈົ້າຢູ່ໃສຊະນີ້ນະ? ຢູ່ເຮືອນລາວແຫຼະ. ເອົາຝາກໄວ້ຫັ້ນບໍ່? ໂດຍ. ເອົາ ບັດນີ້ກໍເອົາຄັນນີ້ແຫຼະໄປ ບັດນີ້ເອົານ້ຳມັນໃສ່ແຫຼະ. ໂດຍ. ຄັນວ່ານັ້ນກໍບືນຈັ່ງເຕີມອີກເນາະ ປະມານ 7 ໂມງຫັ້ນແຫຼະ ພໍດີງາມເນາະ. ໂດຍ. ອອກໄປ 7 ໂມງ ອ້າຍຊິອອກໄປເບິ່ງນຳ. ໂດຍ. ວ່າອ້າຍກໍຕື່ນເຊົ້າຢູ່ແລ້ວ ບໍ່ໄດ້ຕື່ນສວຍ ເພາະປານນັ້ນດອກ 7 ໂມງ ວ່າອ້າຍກໍລຸກມາຫົດຜັກຫົດຫຍ້າແດ່. ໂດຍ. 7 ໂມງເຮົາໄປເບິ່ງພຸ້ນ ກັບມາກໍ 8 ໂມງກໍພໍດີແຫຼະ ຈັ່ງວ່າໂອເຄ ກໍໃຫ້ລາວໄປລຸຍເລີຍບາດນີ້ເນາະ. ໂດຍ. ໄປເບິ່ງໜ້າງານນຳກັນ ຖ້າວ່າເປັນໄປໄດ້ ຄືໄປເບິ່ງມື້ນີ້ຊະ ໂອເຄ ແລ້ວມື້ອື່ນໃຫ້ລາວໄປແຕ່ເຊົ້າເລີຍ ໜ້າຊິໂອເຄນະເນາະ. ໂດຍ. ຄືວ່າແຫຼະ ເຂົາເຈົ້າ ທີມງານເຂົາເຈົ້າຫຼາຍເນາະ. ບໍ່ ລະວ່າຄັນເບິ່ງມື້ອື່ນແລ້ວກໍຖືກແລ້ວ ບາງເທື່ອເຂົ້າລົດເລີຍລະວ່າ. ໂທມາແລ້ວກໍໝູ່ເຈົ້າ ໝູ່ລາວເຂົ້າເລີຍ ເຮັດເລີຍລະວ່າ. ເພິ່ນວ່າລາວຢູ່ພຸ້ນຖ້າບໍ່? ໂດຍ. ລົດນັ້ນມີສາມຄັນໃຊ່ບໍ່? ມີສາມແຫຼະ ສາມຄັນບໍ່? ສາມຄັນ ສາມຄັນເຮົາເບິ່ງນີ້ນະ ແຕ່ວ່າບໍ່ຮູ້ວ່າຊິໄດ້ໄປຈັກຄັນ ມັນຄົບເບິດຫຼືບໍ່ ບໍ່ຮູ້ອັນນີ້ເນາະ. ໂດຍ. ເອີ. ມື້ອື່ນລາວວ່າງແດ່ ມື້ອື່ນ. ແຕ່ວ່າມື້ອື່ນລາວວ່າງຢູ່ເນາະ. ໂດຍ. ເອົາ ໂອເຄເລີຍຊະ ພີ່ນ້ອງ ລຸ້ນຊົມນຳກັນ ໂອ້ ເນາະ ຈັກຊິວ່າຈັ່ງໃດ ພີ່ນ້ອງເອີຍ ຄລິບນີ້ກະຊຸນລະມຸນ ເວົ້າແບບກັນ ເອົາໄປເອົາມາສະຫຼຸບທ້າຍຄລິບແລ້ວກະແບບປີ້ນໄປປີ້ນມານະ ປີ້ນມາປີ້ນໄປ ໂດຍ ຄືຝ່າມືແລ້ວນີ້ ໂອ້ຍ ເວົ້າແລ້ວກະຢາກຫົວເຈົ້າຂອງ ພີ່ນ້ອງເອີຍເນາະ ຕະຫຼົກ ໂອ້ຍ ເອົາ ມີແຕ່ວ່າມື້ອື່ນພໍ້ກັນເດີນ້ອງເດີ. ໂດຍ. ໂດຍ ເພາະວ່າຊິພາໄປເຮືອນທາງລຸງພຸ້ນອີກແດ່ ແປວ່າ ໂດຍ ໄປວຽກງານທາງໄຟຕອນນັ້ນອີກແດ່. ໂດຍ. ແລະມື້ອື່ນອັນນັ້ນ ເຈົ້າໄປແລ້ວເຈົ້າຊຸກລົດປະຕູແລ້ວເຄາະອ້າຍນະ ແຕ່ວ່າອ້າຍຕື່ນນັ້ນຢູ່ແລ້ວລະ ປະມານ 6 ໂມງ. ໂດຍ. ແຕ່ວ່າເຮົາມີວຽກງານ ເຮົາໄປເບິ່ງນຳກັນ ເອົາ ມື້ອື່ນພໍ້ກັນເນາະ. ໂດຍ ສະບາຍດີ. ໂດຍ ເອົາ ໂອເຄ ໄປ ເອົາ ໄປເດີ ໂອ້ຍເນາະ ໂອເຄ ພີ່ນ້ອງເອີຍ ຈັ່ງວ່າຈັ່ງຄຸຍນຳກັນ ຜ່ານໄປດີບາດນີ້ເນາະ ໂອ້ຍ ສາດ ຊັ້ນນະ ພໍແຮງ ພີ່ນ້ອງເອີຍ ເນາະ ໄປເນາະ ຄລິບນີ້ກໍຄືເກົ່າຄືເດີມເດີເນາະ ພູດຄຸຍນຳກັນ ແລ້ວກໍມື້ອື່ນລຸຍແຕ່ເຊົ້າ ພີ່ນ້ອງເນາະ ໄປເບິ່ງໜ້າງານນຳກັນ ຖ້າວ່າໂອເຄກໍແມ່ນພ້ອມບຸກລຸຍ ກໍຕິດຕາມນຳກັນເລີຍ ແລ້ວຫຼືບໍ່ແລ້ວຈັ່ງໃດກໍລຸ້ນນຳກັນອີກ ລຸ້ນຕໍ່ໄປອີກເນາະ ພີ່ນ້ອງເນາະ ລຸ້ນນຳໄປເກືອບຕົກຕາພັງຫ້ວຍເຈີນມື້ນີ້ກໍ ພີ່ນ້ອງເອີຍ ບາຍບາຍເດີ ພີ່ນ້ອງເດີເນາະ ຢູ່ດີມີແຮງ ລ່ຳລວຍເບິດສູ່ຄູ່ສູ່ຄົນເນາະ ສະບາຍດີ.